ໃຫຍ່ມາອີ່ຫຼ້າຢາກເປັນຫຍັງ? ສົມມຸດວ່າຮຽນໝໍ ເປັນຕຳຫຼວດ ເປັນທະຫານ ເປັນຄູ ສີ່ຢ່າງ ຢາກເປັນຫຍັງ? ຢາກເປັນຄູ. ຢາກເປັນຄູ ສາເຫດ ແບບວ່າຢາກເປັນຄູນີ້ຍ້ອນຫຍັງ? ຢາກເອົາມາສອນ ຢາກມາສອນຄົນລຸ້ນຫຼັງບໍ່ ຫຼືແນວໃດ? ຢາກມາສອນລູກສອນຫຼານບໍ່? ຢາກສອນຄົນ. ຢາກສອນຄົນ ຢາກໃຫ້ເພິ່ນເປັນໜັງສືບໍ່? ໂດຍ. ຄັບ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະມາພູດຄຸຍກັບນ້ອງຄົນນີ້ເນາະພີ່ນ້ອງ ມື້ນີ້ເນາະ. ດຽວເຮົາມາຖາມຊື່ສຽງລຽງນາມເພິ່ນອີກເທື່ອໜຶ່ງກ່ອນພີ່ນ້ອງເນາະ. ເອົາ ສະບາຍດີອີ່ຫຼ້າ. ສະບາຍດີ ສະບາຍດີປ້າລຸງນີ້ເດີລູກ. ສະບາຍດີ. ເອົາ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະເນາະພີ່ນ້ອງ ອີ່ຫຼ້າແນະນຳໂຕແດ່ເດີລູກ. ເຈົ້າຊື່ຈັ່ງໃດ? ດູດີ. ນ້ອງດູດີບໍ? ເຈົ້າ. ໂອ້ ໂດຍເດີ. ເຈົ້າ. ເວົ້າໂດຍເດີ. ໂດຍ. ໂອເຄ ອີ່ຫຼ້າເຂົ້າຫ້ອງໃດລະລູກ? ຫ້ອງ ປ.1. ເຂົ້າໂຮງຮຽນຫ້ອງ ປ.1. ໂດຍ. ເຈົ້າມີພີ່ນ້ອງຈັກຄົນ? ສອງຄົນ. ສອງຄົນ ກໍຄືເຈົ້ານີ້ເປັນຄົນທີເທົ່າໃດ? ນ້ອງດູດີເປັນຄົນທີເທົ່າໃດລູກ? ຈະເປັນຄົນສຸດທ້າຍບໍ່ ຫຼືແນວໃດ? ສຸດທ້າຍ. ເປັນລູກຫຼ້າເນາະ. ເຈົ້າ. ໂດຍ ລາວວ່າ. ຈັກປີແຫຼະ ອີ່ຫຼ້າຈັກປີແຫຼະລູກ? 7 ປີ. 7 ປີ ຫຼືວ່າ 7 ຂວບຫັ້ນແຫຼະເນາະພີ່ນ້ອງເນາະ. ພໍ່ແມ່ໄປໃສລູກ? ພໍ່ກັບແມ່ໄປໃສ? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ໄປຫາໜໍ່ໄມ້ມາຂາຍບໍ່ ຫຼືແນວໃດ? ກິນ. ໄປຫາໜໍ່ໄມ້ມາກິນ. ໂດຍ. ອີ່ຫຼ້າເຂົ້າໂຮງຮຽນ ບໍ່ໄດ້ໄປຫາເນາະ. ໂດຍ. ກະແນມມື້ຢຸດເດ້ສະ ເຈົ້າໄປຢູ່ບໍ່? ໄປ. ມື້ຢຸດໂຮງຮຽນເຈົ້າໄປບໍ່? ໄປ. ກະໄດ້ຢູ່ບໍ່ລູກ? ໄດ້. ຖ້າຍາມໜໍ່ໄມ້ອອກນີ້ ເຈົ້າໄປຫາໜໍ່ໄມ້ມາຂາຍບໍ່ ຫຼືແນວໃດ? ເອົາມາຂາຍ. ຈັກໜ້ອຍກໍຢຸດໂຮງຮຽນແລ້ວນີ້ເນາະ ຈັກໜ້ອຍກໍເສັງພາກຮຽນແລ້ວນີ້ເນາະ. ໂດຍ. ເສັງພາກຮຽນແລ້ວກໍຢຸດແຫຼະພີ່ນ້ອງເນາະ ເພາະວ່າເດັກນ້ອຍຊົນນະບົດເຮົານີ້ ຄືແບບຍາມໃກ້ຊິລົງໄຮ່ລົງນາ ແລ້ວກໍຄືແບບເພິ່ນຢຸດ ແລ້ວກໍຊ່ອຍພໍ່ແມ່ແບບນີ້ເນາະພີ່ນ້ອງ. ຫຼັງຈາກດຳໄຮ່ດຳນາແລ້ວ ເດືອນ 9 ນີ້ກໍຄືວັນທີ 1 ເນາະພີ່ນ້ອງ ເພິ່ນກໍຊິເປີດເທີມເນາະ ອີ່ຫຼ້າເນາະ. ໂດຍ. ຄືແບບເຈົ້ານີ້ເຂົ້າຫ້ອງ ປ.1 ເນາະ. ໂດຍ. ກະວ່າຊິໄດ້ຂຶ້ນຫ້ອງ ປ.2 ຢູ່ບໍ່ລູກ? ໂດຍ. ຂຽນເປັນ? ເປັນ. ແຕ່ວ່າອ່ານບໍ່ໄດ້. ໄດ້. ອ່ານໄດ້ຢູ່ບໍ່? ໄດ້. ຊື່ນ້າບ່າວເຈົ້າຂຽນເປັນຢູ່ບໍ່? ບໍ່. ບ່າວລາວສະຕູດິໂອ ຂຽນເປັນບໍ່? ບໍ່ເປັນ. ບໍ່ເປັນພີ່ນ້ອງເອີຍເນາະ. ຍັງບໍ່ໃຫຍ່ເນາະ. ໂດຍ. ເຈົ້າຍັງບໍ່ໃຫຍ່ ບັດເຈົ້າໃຫຍ່ ເຈົ້າ ຈັກໜ້ອຍເຈົ້າກໍຂຽນເປັນເດີ. ໂດຍ. ໃຜຕັ້ງໃຫ້ຊື່ນ້ອງດູດີນີ້? ພໍ່. ພໍ່. ໂອ້ ຊື່ງາມອີ່ຫຼີເນາະ ນ້ອງດູດີ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ. ກໍຄືແບບພີ່ນ້ອງເຈົ້ານີ້ ຕອນນີ້ນະ ເພິ່ນມີຄອບຄົວແລ້ວບໍ່? ແຕ່ລະຄົນນະ ໃຫຍ່ສ່ຳໃດແຫຼະ? ສ່ຳບໍ່ນ້າບ່າວນີ້? ບໍ່. ສ່ຳໃດ? ສ່ຳນາງນ້ອຍ. ສ່ຳນາງນ້ອຍຜູ້ໜຶ່ງ. ໂດຍ. ແລ້ວກໍສ່ຳໃຜອີກບັດນີ້? ສ່ຳເຈົ້າ ຫຼືວ່າຫຼຸດອີກໜ້ອຍໜຶ່ງບໍ່? ຫຼຸດເຈົ້າອີກໜ້ອຍໜຶ່ງບໍ່? ໂດຍ. ອໍ ສະແດງວ່າຍັງບໍ່ໄດ້ມີຜູ້ໃຫຍ່ເລີຍເນາະ? ຍັງມີແຕ່ເດັກນ້ອຍເນາະ? ໂດຍ. ພີ່ນ້ອງເອີຍເນາະ ນ້ອງເພິ່ນກໍເກັ່ງເດ້ພີ່ນ້ອງເອີຍ ເພິ່ນ ເວລາເຮົາຖາມອີ່ຫຍັງນ້ອງເພິ່ນໄດ້ໄປນີ້ ນ້ອງເພິ່ນກໍຕອບເຮົາຫັ້ນນະພີ່ນ້ອງເອີຍເນາະ. ແບບວ່າຄວາມໜ້າຮັກຂອງເພິ່ນ ເຮົາກໍເລີຍວ່າຢາກສຳພາດນ້ອງດູດີເພິ່ນມື້ນີ້ເນາະ. ອີ່ຫຼ້າບໍ່ເຄີຍອອກກ້ອງຈັກເທື່ອບໍ່ລູກ? ບໍ່. ບໍ່ເຄີຍເລີຍ? ໂດຍ. ອໍ ແຕ່ນ້ອງເພິ່ນກໍເວົ້າ ຄ່ອນຂ້າງຊິເວົ້າລາວກໍໄດ້ເດ້ພີ່ນ້ອງເນາະ. ໂດຍ. ກໍຄືເວົ້າລາວເທິງນີ້ກໍ ເວົ້າເກັ່ງບໍ່? ຄືວ່າແຫຼະເນາະ ເປັນພາສາຊຸມເຈົ້າເນາະ. ເກັ່ງ. ເວົ້າອັນສະບາຍດີພີ່ນ້ອງດູ. ອັນສະບາຍດີ ສະບາຍດີ ອັນພາສາເຈົ້າແບບໃດ? ພາສາລາວເທິງ. ບ້ານສວນບໍ່? ແມ່ນບໍ່? ແມ່ນ. ເວົ້າກິນເຂົ້າດູ ກິນເຂົ້າເວົ້າແບບໃດລູກ? ເວົ້າພາສາເຈົ້າໂລດ ແບບຊວນພີ່ນ້ອງກິນເຂົ້າຫັ້ນນະ ເວົ້າແບບໃດ? ເດີ ນ້າບ່າວຊິບອກວ່າ ກິນເຂົ້າ ມາເດີ ກິນເຂົ້ານຳກັນ ໃຫ້ເຈົ້າເວົ້າພາສາເຈົ້າບາດນີ້ ເວົ້າດູ. ບໍ່ຮູ້. ບໍ່ຮູ້ບໍ່? ໂດຍ. ບໍ່ແມ່ນຈາໂດຍບໍ່? ແມ່ນຫວາ? ແມ່ນ. ໂອ້ ພີ່ນ້ອງເອີຍເນາະ ຄັ້ງແລກອອກກ້ອງນຳເຮົາກໍຊິຢາກຕື່ນເຕັ້ນແດ່ໜ້ອຍໜຶ່ງເນາະ. ຕໍ່ໄປຄືຊິບໍ່ຕື່ນເຕັ້ນຕິ? ບໍ່. ເຈົ້ານະໄປຫຼິ້ນນຳກັນບໍ່ກັບນາງນ້ອຍ? ໄປຫຼິ້ນນຳກັນຕະຫຼອດບໍ່? ໄປຫຼິ້ນນຳກັນ. ລາວເປັນຄົນແບບໃດ? ລາວເປັນຄົນບໍ່ມັກເວົ້າບໍ່? ມັກເວົ້າ. ເວລາຊຸມນ້າບ່າວມາຫາ ລາວຄືບໍ່ມັກເວົ້າຊະ? ລາວຢາກອາຍບໍ່ ຫຼືແນວໃດ? ບໍ່. ລາວບໍ່ຢາກອາຍ ແຕ່ວ່າລາວບໍ່ຢາກເວົ້າ. ໂດຍ. ເວລາໄປຫຼິ້ນໄປຫົວນຳເຈົ້ານີ້ ຄືແບບລາວຊິເວົ້າເກັ່ງບໍ່? ເກັ່ງ. ເວລາທີມງານເຮົາເຂົ້າມາ ພີ່ນ້ອງ ກໍຄືແບບນ້ອງນາງນ້ອຍເນາະ ລາວນະ ແບບວ່າເປັນຄົນງຽບໆ ພີ່ນ້ອງເນາະ ແບບວ່າບໍ່ປາກບໍ່ເວົ້າເລີຍ ພີ່ນ້ອງເອີຍເນາະ. ຕ່າງຈາກນ້ອງດູດີຫຼາຍ ພີ່ນ້ອງ. ນ້ອງດູດີນີ້ຍັງແບບ ເພິ່ນນີ້ຍັງເວົ້າເກັ່ງກວ່າ ພີ່ນ້ອງເອີຍເນາະ. ເພິ່ນນະງຽບເນາະ ເປັນຄົນງຽບເນາະ ເວລາອອກກ້ອງເນາະ. ໂດຍ. ໂຮງຮຽນເຈົ້າຢູ່ໝ່ອງໃດນະລູກ? ໄກບໍ່? ຍ່າງໄປໄກບໍ່? ໄກ. ກໍຄືຕື່ນແຕ່ເຊົ້ານັ້ນເນາະ ຍ່າງໄປໂຮງຮຽນເນາະ. ຈັກໜ້ອຍກໍໄປແລ້ວນີ້ເນາະ. ໂດຍ. ຈັກໂມງເຂົ້າໂຮງຮຽນຕອນແລງລູກ? 1 ໂມງ. 1 ໂມງເຄິ່ງບໍ່? ໂດຍ. ອໍ ປະມານບ່າຍໂມງພີ່ນ້ອງ ປະມານບ່າຍໂມງ ບ່າຍໂມງກວ່າໆນີ້ແຫຼະເນາະ ເຂົ້າໂຮງຮຽນເນາະ. ບັດເລີກເດ້ສະລູກ ເລີກມາຈັກໂມງ? 8 ໂມງ. ຫຶ? ບໍ່ແມ່ນ 4 ໂມງບໍ່? ເລີກ 4 ໂມງບໍ່? ແມ່ນ. ຫຼືວ່າ 3 ໂມງ? 4 ໂມງ. ເລີກ 4 ໂມງເນາະ ບໍ່ແມ່ນ 8 ໂມງເດີ 8 ໂມງມັນຄືຄ່ຳແລ້ວເດີ. ພີ່ນ້ອງເອີຍເນາະ ກໍຄືແຕ່ລະປີໃນເຮືອນເຈົ້າເຮັດໄຮ່ເຮັດນາຢູ່ບໍ່ສະລູກ? ເຮັດບໍ່? ເຮັດ. ໄດ້ເຂົ້າຈັກສອບແຕ່ລະປີ? ຮອດບໍ່ 20 30? ຮອດ 20. 20 ກຸ້ມກິນຢູ່ບໍ່? ບໍ່. ບໍ່ກຸ້ມ. ບໍ່ກຸ້ມນີ້ເຮົາເຮັດຈັ່ງໃດບາດນີ້? ໄປຊື້ບໍ່ ຫຼືແນວໃດ? ຊື້. ຫາເງິນຊື້. ພໍ່ກັບແມ່ເຮັດຫຍັງ? ເຮັດນາ. ບໍ່ໄດ້ປູກມັນບໍ່? ປູກ. ປີໜຶ່ງໄດ້ເທົ່າໃດ? ໄດ້ຈັກລ້ານ? ພໍຮູ້ຢູ່ບໍ່? ບໍ່. ອີຫຼ້າບໍ່ຮູ້? ໂດຍ. ອໍ ເພິ່ນຍັງນ້ອຍເນາະ ພໍ່ແມ່ກໍບໍ່ໄດ້ບອກແນ່ເນາະ. ໂດຍ. ໂດຍ ພີ່ນ້ອງເອີຍເນາະ ໃຫຍ່ມາອີຫຼ້າຢາກເປັນຫຍັງ? ສົມມຸດວ່າຮຽນໝໍ ເປັນຕຳຫຼວດ ເປັນທະຫານ ເປັນຄູ ສີ່ຢ່າງ ຢາກເປັນຫຍັງ? ຢາກເປັນຄູ. ຢາກເປັນຄູ. ສາເຫດ ແບບວ່າຢາກເປັນຄູນີ້ຍ້ອນຫຍັງ? ຢາກເອົາມາສອນ ຢາກມາສອນຄົນລຸ້ນຫຼັງບໍ່ ຫຼືແນວໃດ? ຢາກມາສອນລູກສອນຫຼານບໍ່? ຢາກສອນຄົນ. ຢາກສອນຄົນ ຢາກໃຫ້ເພິ່ນເປັນໜັງສືບໍ່? ໂດຍ. ອໍ ເຈົ້າຕ້ອງຮຽນເກັ່ງໆເດີລູກເດີ. ໂດຍ. ພີ່ນ້ອງເອີຍເນາະ ຢາກເປັນຄູເນາະ ຢາກເປັນແມ່ພິມຂອງຊາດ ພີ່ນ້ອງເອີຍເນາະ. ກໍດີຄືກັນໄດ໋ພີ່ນ້ອງເນາະ ຊິໄດ້ສອນຜູ້ທີ່ວ່າເພິ່ນອ່ານໜັງສືບໍ່ອອກ ພີ່ນ້ອງເນາະ. ບາງຄົນກໍຄືບໍ່ເປັນອັນໜັງສືເລີຍ ອ່ານໜັງສືບໍ່ອອກເລີຍ ພີ່ນ້ອງ ບາງຄົນກໍໄດ້ເນາະ. ກໍຄືແບບພີ່ນ້ອງເຈົ້າ ເພິ່ນເຂົ້າຫ້ອງໃດແລ້ວຊະ? ເພິ່ນເຂົ້າໂຮງຮຽນນະລູກ? ຫ້ອງ ປ.3. ຫ້ອງ ປ.3 ຜູ້ໜຶ່ງເດ້ຊະ? ຫ້ອງ ປ.4. ຫ້ອງ ປ.4 ເຈົ້າຫ້ອງ ປ.1. ໂດຍ. ເນາະ. ຫ້ອງ ປ.1 ຫ້ອງ ປ.3 ຫ້ອງ ປ.4 ພີ່ນ້ອງເອີຍເນາະ. ກໍຄືລາວມີພີ່ນ້ອງກັນຢູ່ສາມຄົນເນາະພີ່ນ້ອງ ນ້ອງດູດີເນາະ. ໂອ້ ກໍຖືວ່າອີ່ຫຼ້າເກັ່ງໄດ໋ ອີ່ຫຼ້າເກັ່ງຫຼາຍ ກ້າມາສະແດງອອກນຳນ້າບ່າວ ກ້າມາພູດຄຸຍ ມາໂອ້ລົມ. ເຈົ້າເຫັນນ້າບ່າວຄັ້ງແລກ ເຈົ້າກໍຢ້ານບໍ່ອີ່ຫຼ້າ? ຢ້ານບໍ່? ບໍ່ຢ້ານ. ກໍຄືມີມື້ນີ້ແຫຼະພີ່ນ້ອງ ເຮົາມາແລ້ວກໍມາເຫັນນ້ອງເພິ່ນເນາະ ແລ້ວກໍໄດ້ຖາມໄດ້ອີ່ຫຍັງເພິ່ນ ເພາະວ່າເພິ່ນຊິມາຫຼິ້ນນຳນ້ອງດູດີ ເອີຍ ນ້ອງນ້ອຍເນາະ. ໂດຍ ນ້ອງນ້ອຍຕະຫຼອດພີ່ນ້ອງເອີຍເນາະ. ກໍຄືຍາມແລງໆ ແລ້ວເຈົ້າມາຫຼິ້ນນຳລາວຕະຫຼອດບໍ່? ໂດຍ. ໄປໂຮງຮຽນນີ້ກໍຈັກໜ້ອຍກໍໄປນຳກັນແລ້ວນີ້ເນາະ. ໂດຍ. ໝູ່ຄູ່ເຈົ້າກໍຫຼາຍບໍ່ຢູ່ໂຮງຮຽນ? ບໍ່. ບໍ່ຫຼາຍ. ຈັກຄົນນັກຮຽນຢູ່ໃນ ສອງຄົນ. ຈັກຄົນນັກຮຽນຢູ່ໃນຫ້ອງເຈົ້າ? ຮອດບໍ່ອັນ 20 ຄົນ? ຮອດ. ປະມານ 20 ເນາະ. ໂດຍ. ປະມານອາຍຸສ່ຳກັນນີ້ບໍ່ ຫຼືວ່ານ້ອຍກວ່າເຈົ້າອີກ? ໃຫຍ່. ໃຫຍ່ກວ່າອີກ. ໃຫຍ່ກວ່າຮອດນ້ອງນ້ອຍບໍ່? ໂດຍ. ອໍ ບາງຄົນອາດຊິອາຍຸຫຼາຍເນາະພີ່ນ້ອງ ບາງທີກໍ 10 ປີ 10 ປີ 11 ປີ ຄືເຈົ້ານີ້ 7 ປີ ແລ້ວກໍນ້ອງນ້ອຍນີ້ປະມານ 8 ປີເນາະ. ໂດຍ. ກໍຄືແບບເຈົ້ານີ້ຊິເກີດຕາມຫຼັງລາວເນາະ. ໂດຍ. ໂອ້ ເປັນຄົນສະຫຼາດເວົ້າໄດ໋ພີ່ນ້ອງເນາະ ນ້ອງດູດີນີ້ພີ່ນ້ອງເອີຍເນາະ. FC ເພິ່ນຄືຊິມັກລາວຢູ່ດອກພີ່ນ້ອງເອີຍເນາະ. ພຸ້ນ ເຮືອນລາວກໍຢູ່ພຸ້ນພີ່ນ້ອງເອີຍເນາະ. ມື້ນີ້ໄດ້ ໂອ້ ເຫັນລາວຢູ່ໃນຄລິບກໍເລີຍວ່າ ໂອ້ ຢາກພູດຄຸຍກັບລາວເບິ່ງພີ່ນ້ອງເນາະ ວ່າລາວຊິພູດຄຸຍເກັ່ງສ່ຳໃດພີ່ນ້ອງເອີຍເນາະ. ກໍຄືເຈົ້ານີ້ກະເວົ້າລາວລຸ່ມໄດ້ຫຼາຍເນາະ. ໂດຍ. ໄດ້ຫຼາຍຢູ່ເນາະ. ເວລານ້າບ່າວຖາມໄປ ອີ່ຫຼ້າກໍຮູ້ເບິດບໍ່? ບໍ່. ບໍ່ຄ່ອຍຮູ້ປານໃດບໍ່? ໂດຍ. ຄຳຮູ້ ບັດຮູ້ບັດບໍ່ຮູ້ບໍ່? ຄຳທີ່ອ້າຍ ອັນນ້າບ່າວເວົ້າໄປນີ້ ຖາມເຈົ້າໄປນີ້ ບາງຄຳເຈົ້າກໍຮູ້ ບາງຄຳກໍບໍ່ຮູ້. ໂດຍ. ແຕ່ວ່າກໍຕອບໄດ້. ໄດ້. ເອົ້າ ກໍຄືວ່າແຫຼະພີ່ນ້ອງ ເພາະວ່າແຕ່ລະທ້ອງຖິ່ນ ແຕ່ລະພາສາເນາະ ຖ້າບໍ່ເຂົ້າໂຮງຮຽນນີ້ແທບຊິລົມກັນບໍ່ຮູ້ເລື່ອງເລີຍໄດ໋ພີ່ນ້ອງ. ແຕ່ວ່ານ້ອງເພິ່ນໄປເຂົ້າໂຮງຮຽນແລ້ວ ເວລາເຮົາຖາມໄປ ນ້ອງເພິ່ນກໍຕອບໄດ້ ບາງຄຳກໍໄດ້ ບາງຄຳກໍບໍ່ໄດ້ ແຕ່ວ່ານ້ອງເພິ່ນກໍເກັ່ງພີ່ນ້ອງເນາະ ກໍຖືວ່າເກັ່ງແຫຼະ. ເດັກນ້ອຍອາຍຸປະມານ 7 ປີ ຕອບຄຳຖາມຜູ້ໃຫຍ່ເພິ່ນໄດ້ນີ້ ກໍຖືວ່າເກັ່ງໃນລະດັບໜຶ່ງແຫຼະພີ່ນ້ອງເອີຍເນາະ. ຖືວ່າສຸດໆແຫຼະພີ່ນ້ອງເອີຍເນາະ. ເນາະ ເຈົ້າບໍ່ໄດ້ມີບໍ່ລົດຖີບອີ່ຫຼ້າ? ບໍ່. ບໍ່ມີ. ລົດຖີບກໍບໍ່ມີບໍ່? ບໍ່. ພໍ່ແມ່ໃຫ້ເງິນເທົ່າໃດໄປໂຮງຮຽນແຕ່ລະມື້ລູກ? 2000. 2000. ອີ່ຫຼ້າໄປຊື້ຫຍັງກິນລູກ? ຊື້ຂະໜົມ. ຊື້ຂະໜົມ. ເພິ່ນຂາຍຫໍ່ເທົ່າໃດຂະໜົມຢູ່ໂຮງຮຽນ? 1000. 1000. ມີຫຍັງແດ່ຂາຍຢູ່ໂຮງຮຽນນະລູກ? ມີແບບພວກເຂົ້າປອກເຂົ້າປຸ້ນມີບໍ່? ບໍ່. ມີແຕ່ຂະໜົມຢ່າງດຽວບໍ່? ໂດຍ. ອໍ ມີແຕ່ຂະໜົມຢ່າງດຽວເນາະ. ແພງກວ່າຫັ້ນມີບໍ່? ບໍ່. ບໍ່ມີ ມີແຕ່ອັນລະ 1000 ກີບ 2000 ກີບບໍ່? ໂດຍ. ອໍ ພີ່ນ້ອງເອີຍເນາະ ກໍຖືວ່າບໍ່ແພງເນາະ ບໍ່ແພງປານໃດ. ໂດຍ. ມີຈັກຮ້ານນະລູກ ເພິ່ນເອົາໄປຂາຍ ຫຼືວ່າຊຸມເຈົ້າມາຊື້ກິນໃນເຮືອນເຂົາເຈົ້າບໍ່? ໃນໝູ່ບ້ານບໍ່ ຫຼືແນວໃດ ຫຼືວ່າເຂົາເຈົ້າເອົາໄປຂາຍຢູ່ໂຮງຮຽນບໍ່? ບໍ່. ຄືແບບເຂົາເຈົ້າໄປຂາຍໂຮງຮຽນເລີຍ? ບໍ່. ເອົາມາຂາຍຢູ່ໃນອັນ ມາຊື້ຢູ່ໃນໝູ່ບ້ານເພິ່ນນີ້? ໂດຍ. ໃນເຮືອນເພິ່ນນີ້ເນາະ? ໂດຍ. ເອົ້າ ພີ່ນ້ອງເອີຍເນາະ ກໍຊິປະມານນີ້ພີ່ນ້ອງ. ມື້ນີ້ໄດ້ມາພູດຄຸຍມາໂອ້ລົມກັບນ້ອງເພິ່ນເນາະ ກັບນ້ອງດູດີເນາະ. ອ້າຍຫຼືເອື້ອຍເຈົ້າມີຕອນນີ້ນະ? ເອື້ອຍ. ເອື້ອຍເບິດສອງແລ້ວບໍ່? ໂດຍ. ຊື່ຫຍັງແດ່? ຊື່ນາງນາ. ນາງນາ ແລ້ວກໍໃຜອີກ? ນາງນູ. ນາງນູ. ເຈົ້ານ້ອງດູດີ. ໂດຍ. ອ້ ມີແຕ່ຜູ້ຊື່ງາມໆເນາະ ຊື່ອັນພີ່ນ້ອງເຈົ້າກໍໄດ້ເນາະ. ເອົາ ໂອເຄພີ່ນ້ອງເນາະ ດຽວໃຫ້ທາງນ້ອງເພິ່ນໄປໂຮງຮຽນກ່ອນພີ່ນ້ອງເນາະ ເພາະວ່າຕອນນີ້ກໍໃກ້ຊິຮອດເວລາແລ້ວເນາະ. ດຽວນ້າບ່າວເອົາເງິນໃຫ້ເດີອີ່ຫຼ້າເດີ ຈະໄປຊື້ກິນຢູ່ໂຮງຮຽນເດີລູກເດີ. ມື້ໜ້າພໍ້ກັນໃໝ່ເດີ. ໂດຍ. ພີ່ນ້ອງເອີຍເນາະ ດຽວເອົາເງິນໃຫ້ນ້ອງອັນນ່າ ດູດີກ່ອນພີ່ນ້ອງເນາະ. ນີ້ພີ່ນ້ອງເອີຍເນາະ ນີ້ພີ່ນ້ອງເອີຍເນາະ ດຽວໃຫ້ເພິ່ນໄປຊື້ກິນຢູ່ໂຮງຮຽນເນາະ. ອີ່ຫຼ້າຮູ້ບໍ່ນີ້ ເທົ່າໃດເງິນ? 15,000. ໂອ້ ພີ່ນ້ອງເອີຍເນາະ ຮູ້ຈັກເງິນໃດລາວກໍໄດ້ເນາະ 15,000 ພີ່ນ້ອງເນາະ. 15,000 ເບິ່ງ 5,000 ເທົ່າໃດນີ້? ບໍ່ຮູ້. ເທົ່າໃດນີ້? ໃບຫຍັງຊັ້ນນີ້? ໃບ 10. ອັນນີ້ກໍໃບຫຍັງ? ໃບ 10. ອັນນີ້ໃບຫຍັງ? ໃບ 5. ລວມກັນເປັນເທົ່າໃດ? ລວມກັນເປັນເທົ່າໃດ? ນ້າບ່າວຊິເອົາໃຫ້ເບິດເລີຍນີ້ ຄັນຍາມເຈົ້າທາຍຖືກ. 17. 10 10. ອັນນີ້ເທົ່າໃດນີ້? 10 10 10 ບວກ 10 ເປັນ 20. ຖືກຕ້ອງ. ແລ້ວກໍມາບວກເຂົ້າອີກ 5 ເປັນເທົ່າໃດ? 17. 17. ແນ່ໃຈບໍ່ວ່າ 17? ອັນນີ້ 20 ແລ້ວເດ້ ເຈົ້າເວົ້າວ່າ 20 ແລ້ວນີ້ 20 ແລ້ວມາບວກໃສ່ 5 20 ບວກ 5 ເປັນເທົ່າໃດ? ນັບດູນີ້ ນັບມືດູນີ້ ນັບນີ້ ນີ້ ນັບຫ້ານິ້ວນີ້ ເອົາ ນັບໃສ່ກັນນີ້ ນັບນີ້ 20 ແລ້ວມີເທົ່າໃດບາດນີ້? 20. 30. ບໍ່ແມ່ນ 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 30 ນີ້ 20 ນີ້ 20 ເທົ່າໃດບາດນີ້? 20 ເທົ່າໃດນີ້? 20 ເທົ່າໃດ? 20 ແລ້ວ 20 ເທົ່າໃດບາດນີ້? ບໍ່ຮູ້ບໍ່? ບໍ່ຮູ້. 21 ນີ້ ແລະ 20 ເທົ່າໃດ? 21 ຫຼັງຈາກ 21 ແລ້ວ 20 ເທົ່າໃດບາດນີ້? 22. 22 ແລ້ວ 20 ເທົ່າໃດ? 23. 20 ເທົ່າໃດ? 24. 20 ເທົ່າໃດ? 25. ເກັ່ງ 25,000 ນີ້ນະເດີ 25,000 ເພາະວ່າອັນນີ້ 20 ນີ້ 20 ແລ້ວກໍມາບວກເຂົ້າອີກ ມາບວກອີກ 5,000 ນີ້ ບວກອີກຫ້າເທື່ອ ກໍເປັນ 25 ເດີ ແມ່ນລະວະ? ແມ່ນ. 25,000 ເດີ ພີ່ນ້ອງເອີຍເນາະ ນ້າບ່າວເອົາໃຫ້ເບິດເລີຍເດີນີ້ເດີ. ໂດຍ. ອີ່ຫຼ້າປະຢັດ ປະຢັດຊື້ກິນເດີລູກເດີ. ໂດຍ. ຊື້ກິນເທື່ອລະເທົ່າໃດ? ເທື່ອລະ 5,000 ຫຼືວ່າເທື່ອລະ 2,000 ກໍໄດ້ ກໍຊິໄດ້ຫຼາຍມື້ຢູ່ນີ້ກໍໄດ້ເດີ. ເຈົ້າວ່າເຈົ້າຊື້ກິນເບິດມື້ເທົ່າໃດເກາະ? ມື້ລະ 2,000 ບໍ່? ໂດຍ. ໄດ້ຫຼາຍມື້ຢູ່ເດ້ນີ້ລູກເອີຍນີ້ເດີ. ໂດຍ. ໂອເຄ ນ້າບ່າວເອົາໃຫ້ເລີຍເດີ. ໂອເຄ ເກັບມ້ຽນຊື້ກິນເດີລູກເດີ. ໂດຍ. ເອົາ ໂອເຄ ພີ່ນ້ອງເນາະ ຕອນນີ້ກໍຊິຂໍຈົບຄລິບເອົາໄວ້ສ່ຳນີ້ເນາະ. ມື້ນີ້ກໍໄດ້ມາພູດຄຸຍກັບນ້ອງອັນນ່າ ດູດີເພິ່ນພີ່ນ້ອງເນາະ. ດຽວໃຫ້ນ້ອງດູດີເພິ່ນເມືອໄປເຂົ້າໂຮງຮຽນກ່ອນບາດນີ້ເນາະພີ່ນ້ອງເນາະ. ຈັ່ງໃດກໍຕ້ອງຂໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນເດີພີ່ນ້ອງເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ. ຂອບຄຸນຫຼາຍໆເດີພີ່ນ້ອງເນາະ. ເອົາ ສຳລັບຄລິບນີ້ນ້າບ່າວໄປປະເດີບາດນີ້ເດີ. ເອົາ ສະບາຍດີເດີອີ່ຫຼ້າເດີ. ສະບາຍດີ. ໂອເຄ ໄປພີ່ນ້ອງເອີຍ.